ລຳດັບຕໍ່ໄປ ທ້າວ ໄວທູນ ເຮືອງເພັດໄຊ ແລະ ນາງ ເພັດສຸດາ ມາໃນຊຸດຊົນເຜົ່າມົ້ງ. ບັນດາທ່ານ ຕົບມືແດ່ເນາະ ຕົບມືເປັນໄລຍະໄລຍະ ອອກກຳລັງກາຍ ໜາວແດ່. ຂໍສຽງຕົບມືໃຫ້ແກ່ນັກເດີນແບບຂອງເຮົາແດ່ເດີ. ຄູ່ຕໍ່ໄປ ທ້າວ ໂຕໂມ ອາດຜາສຸກ ພ້ອມດ້ວຍນາງ ດາວ ລໍບັນຈະ ມາໃນຊຸດຊົນເຜົ່າໄຕຂາວ. ລຳດັບຕໍ່ໄປ ທ້າວ ສິງຄຳ ສັງເຊົາ ແລະ ນາງ ເບົາ ວາໂຊທໍ ມາໃນຊຸດຊົນເຜົ່າຍັງ. ແລະນີ້ກໍຄືໂສມໜ້າຂອງນາຍແບບນາງແບບຂອງພວກເຮົາໃນຄ່ຳຄືນນີ້. ສະນັ້ນ ຕໍ່ໄປຂໍເຊີນບັນດາທ່ານພົບກັບນາຍແບບ ແລະ ນາງແບບຈາກເມືອງນາໝໍ້ ເຊິ່ງຈະມາໃນຊຸດຊົນເຜົ່າພູຊ້າງ ແລະ ຊົນເຜົ່າລ້ານແຕນ. ບັນດາທ່ານທີ່ໄດ້ຮັບຊົມໃນປັດຈຸບັນນີ້ກໍຄືນາງແບບ ນາຍແບບ ທີ່ນ້ອງໆມາຈາກໂຮງຮຽນ ບສ ເມືອງແບງ. ແລະ ຄູ່ທີໜຶ່ງ ນາຍແບບນາງແບບທີ່ເດີນທາງມາຈາກເມືອງນາໝໍ້ ທ້າວ ຊາເຊ ພ້ອມດ້ວຍນາງ ເກດສະໜາ ມາໃນຊຸດຊົນເຜົ່າພູຊ້າງ. ຂໍເຊີນບັນດາທ່ານຕົບມືຕ້ອນຮັບນາຍແບບນາງແບບຂອງພວກເຮົາແດ່. ນີ້ຄືນາງແບບ ແລະ ຊາຍແບບທີ່ມາຈາກເມືອງນາໝໍ້. ເຊິ່ງ າພູຊ້າງ ມີຄວາມງົດງາມທາງດ້ານຊຸດທີ່ໃຊ້ໃນງານສຳຄັນຕ່າງໆ ບໍ່ວ່າຈະເປັນໃນງານແຕ່ງງານ ຫຼື ວັນທີ່ສຳຄັນຂອງຊົນເຜົ່າ. ແມ່ນຄັບ ນີ້ຄືຄວາມສວຍງາມ ແລະ ຄວາມອຸດົມຮັ່ງມີໄປດ້ວຍ ເຈົ້າ ສິລະປະວັດທະນະທຳຂອງຊາວເມືອງແບງ ແລະ ຊາວເມືອງຕ່າງໆອ້ອມຂ້າງ. ເຈົ້າ ແລະ ຊຸດທີສອງ ນາງຕີນາ ມາໃນຊຸດຊົນເຜົ່າລາດແຕງ. ຂໍສຽງຕົບມືຕ້ອນຮັບນາງແບບທີ່ມາຈາກເມືອງນາໝໍ້. ນີ້ຄືຊຸດຊົນເຜົ່າລາດແຕນ ທີ່ສະແດງເຖິງເອກະລັກວັດທະນະທຳ ຮີດຄອງປະເພນີອັນດີງາມຂອງເຂົາ. ເຈົ້າ ລາຍການຕໍ່ໄປ ຂໍເຊີນບັນດາທ່ານພົບກັບການສະແດງສິລະປະວັນນະຄະດີ.